ສະບາຍດີນັກຮຽນທຸກຄົນ, ຍິນດີຕ້ອນຮັບເຂົ້າສູ່ພາກທີໜຶ່ງ ການນຳໃຊ້ Microsoft Word EP ທີ 6 ການນຳໃຊ້ເຄື່ອງມືໃນແທັບ Insert ຕອນທີໜຶ່ງ. ໃນແທັບ Insert ແມ່ນມີຫຼາກຫຼາຍເຄື່ອງມືທີ່ເຮົາຈະໄດ້ຮຽນ. ໃນນີ້ອາຈານຈະແບ່ງອອກເປັນສອງ EP ຄື EP ທີ 6 ກັບ EP ທີ 7. ຫົວຂໍ້ທີໜຶ່ງທີ່ເຮົາຈະຮຽນກໍຄືການໃສ່ Drop Cap ເປັນການໃສ່ຄຳສັ່ງເພື່ອເນັ້ນໜັກຂໍ້ຄວາມຢູ່ໃນປະໂຫຍກນັ້ນໆ ຫຼືວ່າຢູ່ໃນເອກະສານນັ້ນໆ. ກ່ອນອື່ນໃຫ້ນັກຮຽນເຂົ້າໄປຄລິກໃສ່ທີ່ແທັບ Insert ກ່ອນ. ໃຫ້ເລືອກເອົາຂໍ້ຄວາມທີ່ເຮົາຕ້ອງການຈະເນັ້ນໜັກ. ຕົວຢ່າງ ເຮົາເລືອກເອົາຕົວຂໍ້ນີ້ປຶບ ຄລິກໃສ່ Drop Cap ເລືອກ Drop Cap ແລ້ວຄລິກໃສ່ຕົວນີ້ Drop ນີ້ ເຮົາກໍຈະໄດ້ຕົວໜັງສືໃຫຍ່ຢູ່ໃນນີ້ ເພື່ອເນັ້ນໜັກຄຳເວົ້າໃນປະໂຫຍກນັ້ນໆ. ມາເບິ່ງຫົວຂໍ້ທີສອງ ການນຳໃຊ້ Text Box ຫຼືວ່າກ່ອງຂໍ້ຄວາມ. ໃນນີ້ອາຈານມີຕົວຢ່າງໄຟລ໌ເອກະສານທາງການທີ່ວ່າອາຈານຮ່າງໄວ້ແລ້ວ. ເວລາເຮົາເລື່ອນລົງມາຂ້າງລຸ່ມນີ້ ກໍຈະເຫັນຕົວໜັງສືມັນເກີນໜ້າຈຽງລົງມາ, ແຕ່ວ່າເຮົາຕ້ອງການຈະປັບໃຫ້ຢູ່ໃນໜ້າດຽວກັນ. ວິທີແກ້ກໍຄືເຮົາຈະໄປສ້າງກ່ອງຂໍ້ຄວາມຂຶ້ນມາ, ແລ້ວເຮົາ select ເອົາຂໍ້ຄວາມນີ້ປຶບ ແລ້ວໄປຄລິກໃສ່ Insert ຄລິກໃສ່ຕົງນີ້ Text Box ເລືອກ Draw Text Box ປຶບ ເຮົາກໍຈະໄດ້ກ່ອງຂໍ້ຄວາມຂຶ້ນມາ. ຂໍ້ດີຂອງກ່ອງຂໍ້ຄວາມຄືເຮົາສາມາດຍ້າຍໄດ້ທຸກຕຳແໜ່ງໃນພື້ນທີ່ພິມເອກະສານນີ້. ເວລາເຮົາເພີ່ມເຂົ້າມາປຶບ ໃຫ້ໄປຄລິກໃສ່ຢູ່ເບື້ອງຂວາມືນີ້ ບ່ອນ Layout Option ນີ້ ແລ້ວໄປເລືອກເອົາຕົວນີ້ In Front ຫຼືວ່າ Behind. ໃນນີ້ອາຈານແນະນຳໃຫ້ເລືອກເອົາເປັນ In Front of the Text ເພື່ອຈະຍ້າຍໄດ້ແບບອິດສະຫຼະ. ຄລິກວາງອັນນີ້ ເຮົາຈະໄປຄລິກ Preview ເບິ່ງປຶບ ຈະສັງເກດເຫັນວ່າມັນມີເສັ້ນຂອບຕົວນີ້ ເຊິ່ງວ່າເຮົາບໍ່ຕ້ອງການເສັ້ນຂອບຕົວນີ້. ກັບຄືນ ເຮົາໄປຄລິກໃສ່ເສັ້ນຂອງກ່ອງຂໍ້ຄວາມ ຄລິກໃສ່ Safe Format. ໃນນີ້ Safe Outline ເຮົາຈະເລືອກເປັນ No Outline ຄືບໍ່ມີເສັ້ນ. Safe Fill No Fill ຄືບໍ່ມີສີໃຫ້ກັບກ່ອງຂໍ້ຄວາມ. ຄລິກໃສ່ Preview ອີກ ຈະສັງເກດເຫັນບໍ່ມີເສັ້ນໃນນີ້ ເຊິ່ງສະດວກໃນການພິມຂໍ້ຄວາມໃນພື້ນທີ່ທີ່ມີຄວາມຈຳກັດ ຫຼືວ່າຕ້ອງການຈະຍ້າຍຂໍ້ຄວາມໄປໃນຕຳແໜ່ງທີ່ເຮົາຕ້ອງການ. ຫົວຂໍ້ທີສາມ ມາເບິ່ງວິທີການພິມຄະນິດສາດ. ຕົວຢ່າງ ເຮົາມີຮູບແບບຄະນິດສາດຢູ່ໃນນີ້ ຫຼືວ່າມີສູດຄະນິດສາດ. ກ່ອນທີ່ເຮົາຈະພິມຄະນິດສາດ ອາຈານແນະນຳໃຫ້ໄປສ້າງກ່ອງຂໍ້ຄວາມຂຶ້ນມາກ່ອນ ປຶບ ນີ້ປຶບ ເຊິ່ງກ່ອງຂໍ້ຄວາມຈະຊ່ວຍໃຫ້ເຮົາຍ້າຍສູດຄະນິດສາດໄດ້ງ່າຍ ຍ້າຍໄປທຸກຕຳແໜ່ງທີ່ເຮົາຕ້ອງການ. ແລ້ວຫຼັງຈາກນັ້ນໃຫ້ໄປຄລິກໃສ່ບ່ອນນີ້ Insert ປຶບ ຄລິກໃສ່ Equation ໂປຣແກຣມກໍຈະມີສູດສຳເລັດຮູບ ແຕ່ມັນມີຫຼາກຫຼາຍສູດທີ່ວ່າເຮົາຈະໄດ້ໃຊ້. ຕົວຢ່າງ ເອົາຕົວນີ້ ກ່ອງຂໍ້ຄວາມມັນຈະຊ່ວຍໃຫ້ເຮົາຍ້າຍໄປຕາມຕຳແໜ່ງທີ່ວ່າເຮົາຕ້ອງການ. ຖ້າຫາກວ່າເຮົາບໍ່ໃສ່ກ່ອງຂໍ້ຄວາມ ຕົວຢ່າງ Insert ປຶບ ຄລິກເລືອກ Equation ຕົວຢ່າງເອົາສູດຕົວນີ້ ເວລາເຮົາຄລິກຍ້າຍຈະຍ້າຍບໍ່ໄດ້ ເວລາເຮົາພິມສູດຄະນິດສາດ. ເຊິ່ງກ່ອງຂໍ້ຄວາມແມ່ນເຮົາສາມາດປັບຕຳແໜ່ງໃຫ້ຢູ່ຕຳແໜ່ງໃດກໍໄດ້ຕາມທີ່ເຮົາຕ້ອງການ. ນອກຈາກສູດສຳເລັດຮູບທີ່ມີມານຳໂປຣແກຣມແລ້ວ ເຮົາຍັງສາມາດໄປພິມເອງຕາມທີ່ເຮົາຕ້ອງການ. ໃນນີ້ Insert New Equation ແລ້ວໄປຄລິກໃສ່ໃນບ່ອນນີ້ ແທັບທີ່ວ່າແທັບເຄື່ອງມືເພີ່ມຂຶ້ນມານີ້ຂອງ Equation ເຮົາຈະພິມ 4 ກຳລັງ 2 ເລືອກເອົາຕົວນີ້ ຕົວ E ຫຼືມີຕົວ X ນີ້ ເລືອກເອົາຮູບແບບນີ້ ປຶບ ເຮົາຈະພິມ C ປຶບ ແລ້ວຄລິກໃສ່ກ່ອງທີສອງ ພິມເລກ 2 ແລ້ວຄລິກຢູ່ນອກ ໃຫ້ເຄີເຊີຢູ່ນອກ ເຮົາຈະພິມເທົ່າກັບນີ້ ພິມໃສ່ A ຄລິກໃສ່ກ່ອງທີສອງ ພິມໃສ່ເລກ 2 ຄລິກຢູ່ນອກ ພິມເຄື່ອງໝາຍບວກໃສ່ ຕົວນີ້ B ພິມໃສ່ເລກ 2 ລະຄລິກອອກນອກ ກໍຈະໄດ້ເປັນສູດຕົວນີ້. ບັດນີ້ຄອມພິວເຕີທີ່ສາມາດສຳຜັດໜ້າຈໍໄດ້ ຫຼືວ່າມີບິກໃນການຂຽນເທິງໜ້າຈໍນີ້ ເຮົາສາມາດມາຂຽນສູດຄະນິດສາດໄດ້. ໃຫ້ນັກຮຽນສ້າງກ່ອງຂໍ້ຄວາມຂຶ້ນມາກ່ອນ ແບ່ງພື້ນທີ່ຕາມທີ່ເຮົາຕ້ອງການ ໄປຄລິກໃສ່ Insert ປຶບ ຄລິກໃສ່ Equation ຄລິກໃສ່ Ink Equation. ຕົວຢ່າງ ເຮົາຈະລອງຂຽນເນາະ ໃສ່ບິກຂຽນນີ້ ນີ້ x ກຳລັງ 2 ບວກໃຫ້ 3x ລົບ 10 ເທົ່າກັບ 0. ໃນໜ້າຕ່າງນີ້ ເຮົາສາມາດລຶບແກ້ໄຂຕ່າງໆໄດ້. ຫຼັງຈາກເຮົາໄດ້ຮູບແບບຕ່າງໆແລ້ວ ນີ້ ໃຫ້ໄປຄລິກໃສ່ Insert ປຶບ ເຮົາ ເຮົາກໍຈະໄດ້ສູດຄະນິດສາດຂຶ້ນມາແບບງ່າຍໆນີ້ ຈາກການຂຽນສູດຄະນິດສາດໃນ Microsoft Word ກໍສາມາດຈົດບັນທຶກ ຫຼືວ່າບັນທຶກບົດຮຽນຕ່າງໆໄດ້ ໂດຍໃຊ້ຢູ່ໃນແທັບ Draw ນີ້. ຄລິກເສັດປຶບ ກໍຈະມີຮູບແບບບິກໃຫ້ເຮົາເລືອກ. ໃນນີ້ອາຈານໃຊ້ຈໍສຳຜັດຢູ່ເນາະ ຈະໃຊ້ບິກຢູ່. ເລືອກສີ ເລືອກຂະໜາດຕ່າງໆແລ້ວ ເຮົາຈະມາລອງຂຽນເບິ່ງ. ຢ່າງຂຽນນີ້ x ບວກ 5 ວົງເລັບ ວົງເລັບອີກ x ລົບ 2 ເທົ່າກັບ 0 ປຶບ x ບວກ 5 ເທົ່າກັບ 0 ເຮົາຈົດບັນທຶກເນາະ ຕົວນີ້ x ເທົ່າກັບລົບ 5 ບັນທຶກໄດ້. ທີສີ່ ມາເບິ່ງວິທີການສ້າງ Hyperlink ຫຼືວ່າສ້າງລິງເຊື່ອມຕໍ່ໄປຍັງການເປີດໄຟລ໌ ຫຼືວ່າການເຂົ້າໄປສູ່ເວັບໄຊຕ່າງໆ ຫຼືວ່າການລິງໄປຍັງຫົວຂໍ້ ເຊື່ອມຕໍ່ໄປຍັງຫົວຂໍ້ທີ່ຢູ່ໃນໄຟລ໌ດຽວກັນ. ເຮົາຈະໄປເບິ່ງຫົວຂໍ້ທີໜຶ່ງກັນກ່ອນ, ການສ້າງລິງເຊື່ອມຕໍ່ເພື່ອໄປເປີດໄຟລ໌ຢູ່ໃນໂຟນເດີ ຫຼືວ່າ ໃນນີ້ອາຈານສ້າງເປັນປຸ່ມຂຶ້ນມາ ຄ້າຍໆກັບເຮົາສ້າງປຸ່ມຂຶ້ນມາແລ້ວ ເຮົາຈະໄປຄລິກຂວາໃສ່ມັນ ຄລິກໃສ່ລິງ Insert ຄລິກໃສ່ລິງ ປຶບ ໃນນີ້ກໍຈະມີໜ້າຕ່າງຂຶ້ນມາແບບນີ້ໃຫ້ເຮົາເລືອກ ໃຫ້ຄລິກໃສ່ Current Folder ຄືໂຟນເດີປັດຈຸບັນ ຫຼືວ່າເລືອກໂຟນເດີຕ່າງໆເນາະ ເລືອກເອົາໄຟລ໌ ຕົວຢ່າງອາຈານເອົາໄຟລ໌ຕົວນີ້ 1.3.1 ນີ້ ຄລິກໃສ່ໂອເຄ. ນັກຮຽນກົດ Control ແລ້ວເລື່ອນເມົາສ໌ມາໃສ່ນີ້ ແລ້ວຄລິກເສັດປຶບ ໂປຣແກຣມກໍຈະເປີດໄຟລ໌ຢູ່ໃນໂຟນເດີອື່ນຂຶ້ນມາປຶບ ອັນນີ້. ວິທີສ້າງລິງ ວິທີທີສອງແມ່ນການສ້າງລິງໄປເຊື່ອມຕໍ່ກັບເວັບໄຊທີ່ເຮົາຕ້ອງການຈະໄປເຊື່ອມຕໍ່ ຫຼືວ່າໄປເປີດເວັບໄຊນັ້ນຂຶ້ນມາ. ປຸ່ມຂຶ້ນມາກ່ອນ ຕົວຢ່າງໃນນີ້ຄືປະຫວັດຄອມພິວເຕີເນາະ ແລ້ວໄປຄລິກໃສ່ທີ່ລິງ. ໃນນີ້ເຮົາຈະໄປຄລິກໃສ່ທີ່ປຸ່ມຕົວນີ້ Browse the web ນີ້ ປຶບ ຕົວຢ່າງເຮົາໄປເປີດເວັບໃດເວັບໜຶ່ງຂຶ້ນມາ. ໃນນີ້ອາຈານໄປເປີດເວັບທີ່ກ່ຽວກັບປະຫວັດຄອມພິວເຕີແລ້ວ ເຮົາຈະ copy ເອົາລິງຕົວນີ້ ປຶບ select ເອົາບ່ອນນີ້ເນາະ ຄລິກຂວາ copy ມາວາງໃສ່ບ່ອນນີ້ address ນີ້ ຄລິກຂວາ ປຶບ ຄລິກໃສ່ paste ແລ້ວຄລິກໃສ່ໂອເຄ. ໃຫ້ນັກຮຽນທົດລອງເບິ່ງເນາະ ກົດ Control ໄວ້ ແລ້ວໄປເມົາສ໌ໃສ່ນີ້ ປຶບ ກໍຈະຂຶ້ນເປັນໜ້າຕ່າງຂອງຕົວນີ້ ຂອງເວັບໄຊຕົວນີ້ ເປັນອັນໃດຕ່າງໆ. ຕົວໜຶ່ງທີ່ເຮົາສາມາດສ້າງໄດ້ ຄືເຊື່ອມຕໍ່ຂໍ້ຄວາມຢູ່ໃນໄຟລ໌ນັ້ນ ເພື່ອເລື່ອນໄປຍັງຫົວຂໍ້ຕ່າງໆທີ່ເຮົາຕ້ອງການໃນໄຟລ໌ນັ້ນ. ອາຈານພິມຂໍ້ຄວາມໄວ້ວ່າ ລາຍລະອຽດຕ່າງໆຂອງແທັບ ໃຫ້ select ເອົາປຶບ ຄລິກຂວາເບິ່ງ ປຶບ ຄລິກໃສ່ຕົວນີ້ link ແລ້ວເຮົາຈະຄລິກໃສ່ບ່ອນນີ້ Paste in this document ນີ້ ແທັບຕົວນີ້ ໂປຣແກຣມກໍຈະສະແດງຫົວຂໍ້ຕ່າງໆທີ່ຢູ່ໃນເອກະສານເຮົານີ້ ຢູ່ໃນໄຟລ໌ນີ້. ເຮົາຈະເລືອກເອົາຕົວຢ່າງຄືແທັບຕ່າງໆນີ້ ປຶບ ຄລິກໃສ່ໂອເຄ. ເຮົາຈະສັງເກດເຫັນວ່າຕົວໜັງສືຕົວນີ້ຂຶ້ນເປັນສີຟ້າ ກໍຄືມັນເປັນການເຊື່ອມຕໍ່ແລ້ວ. ເວລາເຮົາກົດ Control ປຶບ ຄລິກໃສ່ນີ້ ຈະເປັນຮູບມື ປຶບ ໂປຣແກຣມກໍຈະເລື່ອນມາຍັງຫົວຂໍ້ທີ່ເຮົາເຊື່ອມຕໍ່ໄວ້. ທີຫ້າ ການໃສ່ຮູບພາບ ໄປຄລິກໃສ່ Insert ຄລິກໃສ່ Picture. ໃນ Picture ໃນນີ້ກໍຈະມີ Picture ແບບເຮົາເລືອກໃນຄອມພິວເຕີຂອງເຮົາ ຫຼືວ່າ Online Picture ຮູບພາບທີ່ເຮົາສາມາດດາວໂຫຼດຈາກໃນອອນລາຍ ແຕ່ວ່ານັກຮຽນຈະຕ້ອງໄດ້ເຊື່ອມຕໍ່ກັບອິນເຕີເນັດກ່ອນ. ອັນນີ້ ອາຈານເອົາ Picture ກໍຄືຮູບພາບໃນຄອມພິວເຕີຂອງເຮົາ ເລືອກເອົາຮູບພາບເຂົ້າມາ ແລ້ວຄລິກໃສ່ Insert ປຶບ ເຮົາກໍຈະໄດ້ຮູບຕົວນີ້ຂຶ້ນມາ. ເວລາຮູບທີ່ເຮົາເອົາເຂົ້າມາໃນໄຟລ໌ Word ສິ່ງທີ່ນັກຮຽນຕ້ອງເຮັດກໍຄືໄປຄລິກໃສ່ອັນນີ້ Wrap Text ນີ້ ຫຼືວ່າຄລິກໃສ່ບ່ອນນີ້ ປຸ່ມຕົວນີ້ ເລືອກເອົາ In Front ຫຼືວ່າ Behind ນີ້ ເຮົາສາມາດປັບ ຫຼືວ່າຍ້າຍໄປຕຳແໜ່ງຕ່າງໆໄດ້. ສາມາດປັບສີ ຄວາມເຂັ້ມ ຫຼືວ່າຄວາມແຈ້ງ ຄວາມມືດຕ່າງໆ ຫຼືວ່າຮູບແບບຕ່າງໆຂອງຮູບ ຂອງສີນີ້ ຫຼືວ່າແບບຕ່າງທີ່ແບບເປັນລັກສະນະແບບສິລະປະ ເຮົາກໍສາມາດປັບແປງຮູບ. ຮຽນຕ້ອງການຈະຕັດຮູບຕົວນີ້ໃຫ້ນ້ອຍລົງ ໃສ່ຕົວນີ້ Crop ເລືອກເອົາ Crop ກໍຈະຄລິກເມົາສ໌ແລ້ວລາກເຂົ້າມານີ້ປຶບ ຄລິກເມົາສ໌ປັບເອົາເນາະ ຊ້າຍຂວາ ເບິ່ງລຸ່ມ ການປັບຂະໜາດຮູບພາບ ຫຼືວ່າຕັດຮູບພາບແລ້ວ ໂປຣແກຣມ Microsoft Word ກໍສາມາດຕັດເອົາພື້ນຫຼັງອອກໄດ້. ໃນນີ້ປຶບ ຄລິກໃສ່ນີ້ Remove Background ນີ້ປຶບ ເຊິ່ງຂອບເຂດທີ່ຈະຕັດອອກ ເຮົາຈະຕິກເອົາເຄື່ອງໝາຍບວກນີ້ເນາະ ມາໝາຍເອົາບ່ອນທີ່ເຮົາບໍ່ຕ້ອງການຈະຕັດອອກ ຄລິກໃສ່ Keep Change ຕົວນີ້ກໍຈະຕັດພື້ນຫຼັງອອກປຶບ ໃຫ້ນັກຮຽນເບິ່ງເນາະ. ເບິ່ງວິທີການຖ່າຍພາບໜ້າຈໍ. ຖ່າຍພາບໜ້າຈໍ ພຽງແຕ່ເຂົ້າໄປ ແລ້ວໄປຄລິກໃສ່ຕົວນີ້ Screenshot ນີ້ ແລ້ວຄລິກໃສ່ Screen Clipping ນີ້ ຄລິກໃສ່ປຶບ ຕົວຢ່າງເຮົາເປີດໄຟລ໌ໜ້າຕ່າງຕົວນີ້ໄວ້ ເລືອກເອົາຂອບເຂດທີ່ຈະຖ່າຍໜ້າຈໍ ປຶບ ກໍຈະໄດ້ເຂົ້າມາໃນໄຟລ໌ຕົວໃໝ່ນີ້ ຄລິກໃສ່ບ່ອນ Layout Option ນີ້ ເລືອກເອົາຕົວນີ້ເນາະ ຈຶ່ງສາມາດຍ້າຍໄດ້. ແລ້ວເຮົາສາມາດປັບແຕ່ງໂຕຮູບຖ່າຍນີ້ເປັນໃສ່ຂອບ ຫຼືວ່າປັບຄວາມສະຫວ່າງນີ້ ໃສ່ຂອບຮູບແບບຕ່າງໆທີ່ມີໃນໂປຣແກຣມນີ້ ເງົາ ເສັ້ນຂອບຮູບພາບ ເຮົາສາມາດສີຕ່າງໆ ຫຼືວ່າຂະໜາດເສັ້ນຕາມທີ່ເຮົາຕ້ອງການ ເພື່ອໃຫ້ຮູບພາບເດັ່ນຂຶ້ນ. ຖ່າຍພາບໜ້າຈໍກໍຄືຖ່າຍເຕັມໜ້າຈໍເລີຍ ທັງໝົດໜ້າຈໍ ຫຼືວ່າທັງໝົດໂປຣແກຣມທີ່ເຮົາເປີດໄປ. ປຸ່ມໃນຄີບອດ PRT SC ຫຼືວ່າ Screenshot ຕົວນີ້ ກົດໃນຄີບອດປຶບ ແລ້ວໄປເປີດໄຟລ໌ທີ່ວ່າເຮົາຈະຕ້ອງການວາງນີ້ ຄລິກໃສ່ປຶບ ແລ້ວຄລິກໃສ່ບ່ອນນີ້ Paste ຄລິກໃສ່ບ່ອນນີ້ Paste Option ເນາະ ໂປຣແກຣມກໍຈະດຶງມາ ຄລິກໃສ່ບ່ອນ Home Paste Paste Option ນີ້ຢູ່ໃນຄີບອດ ກໍສາມາດວາງໄດ້. ຄລິກໃສ່ຕົວນີ້ In Front ຫຼືວ່າ Behind ນີ້ ກໍເຊັ່ນດຽວກັນເນາະ ກໍສາມາດປັບແຕ່ງໄດ້ຕາມທີ່ເຮົາຕ້ອງການ. ໃນ EP ທີ 6 ການນຳໃຊ້ເຄື່ອງມືໃນແທັບ Insert ຈະມີຢູ່ເຈັດຫົວຂໍ້. ຫົວຂໍ້ທີໜຶ່ງແມ່ນການໃຊ້ Warp Cap ຄືການປັບພະຍັນຊະນະໃຫ້ເປັນຕົວໜັງສືໃຫຍ່ກວ່າ ເພື່ອເນັ້ນໜັກຂໍ້ຄວາມຢູ່ໃນປະໂຫຍກນັ້ນໆ. ການສ້າງ Text Box ຫຼືວ່າກ່ອງຂໍ້ຄວາມ ເພື່ອຍ້າຍຂໍ້ຄວາມໄປໃນຕຳແໜ່ງທີ່ເຮົາຕ້ອງການ. ການພິມຄະນິດສາດ ຄືການພິມແບບພິມເອົາໃນຄີບອດ ຫຼືວ່າການໃຊ້ແບບບິກຂຽນເອົາ. ຫົວຂໍ້ທີສີ່ແມ່ນການສ້າງການເຊື່ອມຕໍ່ ຫຼືວ່າ Hyperlink ອາດຈະເປັນການເປີດໄປຍັງໄຟລ໌ຕ່າງໆ ອາດຈະເປັນການເປີດໄຟລ໌ ຄລິກໃສ່ປຸ່ມປຶບ ກໍຄືເປີດໄຟລ໌ທີ່ຢູ່ໃນໂຟນເດີທີ່ເຮົາເລືອກເອົາໄວ້ ຫຼືວ່າເປີດໜ້າເວັບ ຫຼືວ່າລິງໄປຍັງຫົວຂໍ້ທີ່ຢູ່ໃນໄຟລ໌ດຽວກັນ ເພື່ອເລື່ອນໄປຍັງຫົວຂໍ້ທີ່ເຮົາຕ້ອງການ. ຫົວຂໍ້ທີຫ້າແມ່ນນັກຮຽນໄດ້ຮຽນກ່ຽວກັບການນຳເຂົ້າຮູບພາບ ຄືຮູບພາບທີ່ມີໃນຄອມພິວເຕີຂອງເຮົາ ຫຼືວ່າຮູບພາບອອນລາຍ. ຫົວຂໍ້ທີຫົກແມ່ນນັກຮຽນໄດ້ຮຽນກ່ຽວກັບການຖ່າຍພາບໜ້າຈໍ ຄືເຮົາຈະຖ່າຍແບບບາງສ່ວນ ຫຼືວ່າຖ່າຍແບບເຕັມຈໍ. ແລະ ນອກຈາກນັ້ນ ນັກຮຽນຍັງຈະໄດ້ຮຽນກ່ຽວກັບການປັບແຕ່ງຮູບພາບ ຄືເວລາເອົາຮູບພາບເຂົ້າມາແລ້ວ ເຮົາສາມາດປັບແຕ່ງໃສ່ຂອບ ໃສ່ເສັ້ນຂອບ ແລ້ວກະການລຶບພື້ນຫຼັງຂອງຮູບພາບ. ພົບກັນ EP ຕໍ່ໄປ. ຂໍຂອບໃຈ.